ນີ້ເນາະຄັບຜົມເນາະ ຫຼັງຈາກນ້ອງຕ່າຍກັບມາຈາກປະເທດໄທເນາະຄັບພີ່ນ້ອງ ກະຖືວ່າອົບອຸ່ນເນາະ ກະຊິມາ ກະຄືມື້ນີ້ຄັບພີ່ນ້ອງເນາະ. ສະບາຍດີພີ່ນ້ອງ. ສະບາຍດີພໍ່. ສະບາຍດີ ສະຫວັດດີຄັບ. ໂອເຄຄັບຜົມເນາະ ມື້ນີ້ກະມາຢູ່ກັບນ້ອງຕ່າຍກັບພໍ່ເນາະ. ພໍ່ ບໍ່ເອິກມີຄວາມຮູ້ສຶກພີ່ນ້ອງເນາະ ມື້ນີ້ເນາະ ຢາກມາຖາມວ່າ ຄວາມຮູ້ສຶກພໍ່ເປັນຈັ່ງໃດເນາະ ຫຼັງຈາກທີ່ວ່ານ້ອງຕ່າຍກັບມາຈາກປະເທດໄທແລ້ວເນາະ. ພໍ່ດີໃຈຫຼາຍ. ພໍ່ດີໃຈຫຼາຍເນາະ. ພູມໃຈ ເພາະວ່ານາງຕ່າຍໄປປະເທດໄທ ຜູ້ໃດເດືອນໜຶ່ງເນາະ. ແມ່ນ. ໄດ້ເດືອນໜຶ່ງ ລູກຕ່າຍກັບມານີ້ ພໍ່ພູມໃຈຫຼາຍ. ພໍ່ຄິດຮອດລູກ ຄິດເຖິງລູກ ຄິດເຖິງລູກມາກໆ. ຄິດເຖິງລູກເນາະ. ເປັນຈັ່ງໃດນ້ອງຕ່າຍ ຫຼັງຈາກກັບມາຈາກປະເທດໄທເນາະ? ກະໄດ້ໄປເຫັນປະສົບການຫຼາຍໆຢ່າງເນາະພີ່ນ້ອງ, ບ່ອນບໍ່ເຄີຍໄປກະໄດ້ໄປ ບ່ອນບໍ່ເຄີຍເຫັນກະໄດ້ເຫັນ. ເຊິ່ງນ້ອງຕ່າຍໄປນີ້ກະມີຄວາມຫວັງວ່າຈະໄປທຳງານ ແຕ່ວ່າມາເລື່ອງທຸລະກະໄດ້ວ່າ ແຕ່ຍັງຊິໄປແນ່ນອນຫັ້ນແຫຼະພີ່ນ້ອງ ຄືເວົ້າຫັ້ນແຫຼະ ມາທຸລະ ແຕ່ກະໄປເຫັນຄວາມຈະເລີນຂອງປະເທດໄທນີ້ ກະບອກເລີຍວ່າດີໃຈ ແລ້ວກະພູມໃຈເນາະ. ອີ່ພໍ່ເຫັນລູກໄປແນວນັ້ນ ຮູ້ສຶກແນວໃດ? ພູມໃຈ ພູມໃຈ ພໍ່ດີໃຈຫຼາຍ. ພໍ່ຄິດເຖິງລູກມາກໆ. ດີໃຈ. ພໍ່ຄິດເຖິງ ຄັບຜົມເນາະ. ຄັນທີໜ້າລູກໄປ ພໍ່ຊິໄປນຳ. ໃສ? ຖ້າພໍ່ຫາຍພະຍາດ. ໂອ້ ອີ່ພໍ່ຊິໄປນຳເນາະພີ່ນ້ອງ. ໂອ້ ຢາກໄປເມືອງໄທເດ້ນີ້. ຖ້າໄດ້ຂາຍຄວາຍເຮົາບໍ່ໄດ້ໄປ. ຖ້າ ຂາຍຄວາຍຂາຍງົວ. ກໍຄືພໍ່ນີ້ມີຄວາມຝັນຢາກໄປໄທ. ໄປໄທ. ຢາກໄປທ່ຽວໄທເນາະ. ແມ່ນ. ຢາກພາລູກຕ່າຍໄປ. ໂອ້ ຢາກໄປນຳລູກຕ່າຍ ເພາະວ່າບໍ່ຢາກໃຫ້ລູກຕ່າຍໄປຄົນດຽວ ພໍ່ເປັນຫ່ວງ. ໂອ້ ພໍ່ເປັນຫ່ວງເນາະຄັບພີ່ນ້ອງ. ແມ່ນ ເຈົ້າກໍເຄີຍໄປຢູ່ບໍ່ປະເທດໄທ? ກໍບໍ່ເຄີຍໄປຈັກເທື່ອ ເພາະວ່າຕາມຄວາມຝັນພໍ່ກໍຢາກໄປທ່ຽວເບິ່ງປະເທດທີ່ມັນຈະເລີນຫັ້ນນະ. ໂອ້ ຄວາມຮູ້ສຶກຂອງພໍ່ຍັງຢາກໃຫ້ນ້ອງຕ່າຍໄປອີກຢູ່ບໍ່ ຫຼັງຈາກທີ່ວ່າມາເນາະ? ຢາກໄປອີກເນາະ ຢາກໄປໄທອີກເນາະ. ໃຫ້ໄປກັບພໍ່ກໍໄປດົນໆແຫຼະ. ໂອ້ ໄປຈັກເດືອນໜຶ່ງ ມາເດືອນໜຶ່ງ 2 ເດືອນ. ໂອ້ ໄປທ່ຽວ ເພາະວ່າລູກຫຼານຢູ່ທາງນັ້ນເດ້. ໂອ້ ມີລູກຫຼານ. ມີຍາດມີຫຼານ. ໂອ້ ຍາດ. ໂອ້ ສາເຫດນີ້ເນາະ ຈັ່ງວ່າຢາກໄປໄທເນາະ ເພາະວ່າມີພີ່ນ້ອງ ພີ່ນ້ອງເນາະ ມີຍາດບໍ່? ບາງຄົນເຂົາກໍໄປເອົາລູກເອົາຜົວຢູ່ພຸ້ນ ຜົວຄົນໄທ. ໂອ້ ມີ ເມຍຄົນລາວ. ມີບໍ່? ມີ. ໂອ້ ພີ່ນ້ອງ ມີຫຼານສາວເດ້. ຫຼານອີ່ພໍ່ມີ. ອັນ ມີຜົວຄົນໄທອີກພຸ້ນ. ມີຜົວຄົນໄທ. ໂອ້ ເຂົາກໍມາແຕ່ງຕາມຖືກຕ້ອງປະເພນີເດ້. ໂອ້ ໂອ້ ເຂົາມາຂໍເດ້. ກໍຄືຫຼານສາວພໍ່ນີ້ໄປເອົາຜົວຄົນໄທ. ເອົາຜົວຄົນໄທ. ໂອ້ ໄດ້ຜົວຄົນໄທພີ່ນ້ອງເນາະ. ບັດນີ້ພໍ່ກໍມີຄວາມຝັນເນາະ ຢາກໄປທ່ຽວໄທ ຢາກໄປຫາຫຼານສາວ. ຫຼານສາວ. ໂອ້ ບັດນີ້ລູກຫຼານກໍໄປເຮັດງານຢູ່ພຸ້ນກໍຫຼາຍ ເປັນ 10 ເປັນ 20 ພຸ້ນເດ້. ລູກຫຼານ ຫຼານແດ່ ເຫຼັນແດ່. ໂອ້ ແລ້ວແມ່ເຂົາເປັນຫຼານ. ເຂົາເປັນເຫຼັນຫຼາຍ. ໄປໄທເບິດເນາະ. ເຂົາໄປໄທເບິດ. ໂອ້ ເພາະວ່າເຂົາໄປຫາເງິນຢູ່ພຸ້ນເດ້ ເພາະວ່າເງິນໄທມັນເປັນລາຄາ. ໂອ້ໂຫ ຄັບ ຄັນວ່າ 500 ບ້ານເຂົານີ້ກໍ ຫ້ວຍ ເປັນບ້ານເຮົາກໍ 350,000 ພຸ້ນເດ້. ຄັບຜົມ. 350,000 ເພາະວ່າ 1,000 ບ້ານເຂົາ ກໍບ້ານເຮົາກໍ 600,000 ພຸ້ນ 700,000 ພຸ້ນ 650,000 ນະ. ອໍ ນ້ອງຕ່າຍເດ້ ນ້ອງຕ່າຍເດ້ ມີຄວາມຮູ້ສຶກຈັ່ງໃດທີ່ວ່າໄດ້ມາ ກັບມາມີອ້ອມກອດທີ່ວ່າອົບອຸ່ນກັບພໍ່? ອໍ ໄດ້ມາຮອດບ້ານກໍ ມື້ຊິມາທຳອິດ ບອກເລີຍວ່າໃຈຫາຍ ໃຈຫາຍກໍຄືຍັງຄິດຮອດປະເທດໄທ ແລ້ວກໍຍັງຮັກປະເທດໄທຢູ່ເນາະ ແລ້ວກໍຍັງຮັກຫັ້ນແຫຼະ ກໍບໍ່ໄດ້ເຄີຍວ່າຊິອັນນີ້ ແຕ່ຍັງຄິດຮອດຫັ້ນນະ. ຄັບ. ຄິດຮອດແບບການໃຊ້ຊີວິດ ຄິດຮອດຫຼາຍໆຢ່າງເນາະ ຄວາມຈະເລີນຂອງບ້ານເພິ່ນ ແລ້ວມາພີ້ກໍດີໃຈເນາະ ມາສູ່ອ້ອມກອດພໍ່ແມ່ ກໍຮູ້ສຶກດີໃຈ ເພາະວ່າກໍມາດູແລພໍ່ແມ່ເນາະພີ່ນ້ອງ ມາທຳໜ້າທີ່. ໄປເຮັດນາກໍນ້ຳຖ້ວມພີ່ນ້ອງເອີຍ. ແມ່ນ. ຄັບ. ບ້ານກ້າງກໍນ້ຳຖ້ວມເບິດ ບ້ານເຂົາ ມາທຳໜ້າທີ່ຊ່ວຍພໍ່ແມ່ ກໍຄືມາ ເຂົາເບິດເປັນ 2-3 ໄຮ່ພຸ້ນເດ້ ບ້ານເຂົານີ້ 3 ໄຮ່. ຄັນວ່າເວົ້າເລື່ອງລາວເຮົາກໍເວົ້າວ່າໝົດເຂົ້າປູກ 4 ສອບ. ເຂົ້າປູກ 4 ສອບໃນ 3 ໄຮ່. ບໍ່ແມ່ນ 3 ໄຮ່ເດ້ 3 ໄຮ່ເບິດ. ບາດນີ້ຈັກຊິໄດ້ເຂົ້າປູກມາແຕ່ໃສແຫຼະ ເອົາມາລົງ ເຂົ້າປູກຫວ່ານເບິດ ມີແຕ່ຊິຕັກເອົາເຂົ້າຢູ່ເລົ້າແຫຼະພີ່ນ້ອງເອີຍ. ເຂົ້າປົນ ກໍຊິລົງເຮັດບ້ານໃໝ່ອີກ. ນ້ອງຕ່າຍໄປທ່ຽວໄທ ເຫັນບ່ອນ ສວຍໆງາມໆນີ້ ຄິດຈັ່ງໃດ? ຢາກໃຫ້ພໍ່ໄປຢູ່ບໍ່? ຢາກໃຫ້ພໍ່ໄປ ແຕ່ວ່າຕອນນີ້ກະຍັງບໍ່ທັນມີເງິນເນາະພໍ່ເນາະ ພີ່ນ້ອງ. ໂອ້ ຖ້າຂາຍຄວາຍໄດ້ກ່ອນ ເພາະວ່າຢາກຂາຍຄວາຍແຕ່ເຫິງແລ້ວບໍ່ມີຄົນມາຊື້ເນາະ ກໍຄືຈະຂາຍຄວາຍແລ້ວກໍ ບໍ່ໄດ້ຂາຍຄວາຍ ກໍຂາຍງົວກໍເອົາ. ກໍຄືນ້ອງຕ່າຍນີ້ມີຄວາມຝັນເນາະຄັບພີ່ນ້ອງ ຫຼັງຈາກທີ່ວ່າມາຈາກປະເທດໄທ ແລ້ວກໍໄປເຫັນແຫຼ່ງສະຖານທີ່ທ່ອງທ່ຽວເນາະຄັບພີ່ນ້ອງ ຕ່າງໆເນາະ. ໃນຊີວິດນີ້ພໍ່ຢາກເຫັນ ພໍ່ຢາກເຫັນ ພໍ່ຢາກເຫັນປະເທດເພິ່ນຈະເລີນ ເຫັນບ່ອນຈະເລີນ. ອອກຈາກຫັ້ນກໍພໍ່ກໍຊິໄປທ່ຽວອີກເມືອງລາວອີກ ເມືອງລາວກໍງາມໆຄືກັນພີ່ນ້ອງເນາະ. ໄປເບິ່ງລົດໄຟຢູ່ວຽງຈັນ ກໍຄືມີພີ່ຊາຍເນາະ ຄົນໄທ ເພິ່ນວ່າຢາກມາທ່ຽວເມືອງເຟືອງ. ພໍ່ຊິມາທາງນັ້ນ ເມືອງເຟືອງເມືອງຫຍັງ ພໍ່ກໍຢາກໄປ ຢາກເຫັນອີກ. ປະເທດລາວເຂົາມີລົດໄຟເດ້ພີ່ນ້ອງ ຫາກແຕ່ວ່າຢູ່ບ້ານພໍ່ນີ້ບໍ່ມີດອກ ມັນທາງພີ້ ທາງສາຍໃຕ້ພີ້. ຄັບຜົມ. ມີແຕ່ພາກເໜືອພຸ້ນ ທາງເມືອງເຟືອງພຸ້ນ ທາງວຽງພຸ້ນ ມັນຈະມີ. ຄັບ ກໍນັ່ງລົດໄປນີ້ ແຕ່ບ້ານພໍ່ນີ້ ຄືນາງຕ່າຍວ່າແຫຼະ ເມືອຮອດວຽງຈັນນີ້ ກໍສ່ຳໄປກຸງເທບພຸ້ນເດ້. ຄັບຜົມ. ຄືນໜຶ່ງ ຄືນໜຶ່ງລະ ໄປຮອດວຽງຈັນ ນັ່ງລົດແຕ່ 3 ໂມງນີ້ກໍເບິດຄືນສະແຈ້ງ ຈັ່ງໄດ້ຮອດວຽງຈັນ ກໍຊິໄກສ່ຳກັນແຫຼະ. ຄັບ ສ່ຳໄປວ່າ ພໍ່ກໍຢາກໄປ ພໍໄປທາງນີ້ແລ້ວກໍທ່ຽວທາງນັ້ນ. ຄັບຜົມ. ກະວ່າໝົດຄວາຍຕົວໜຶ່ງ ຄວາຍຕົວໜຶ່ງກໍຈັກຊິໄດ້ຫຼາຍປານໃດແຫຼະ ໄດ້ບໍ່ 20 ລ້ານ 20 ລ້ານກີບພີ່ນ້ອງເອີຍ. ຄັນເປັນເງິນບາດກະເທົ່າໃດ? ຮະ? 20,000 ໝື່ນກວ່າ. 20,000 ໝື່ນກວ່າເນາະ. ໝື່ນກວ່າ ຄວາຍຕົວໜຶ່ງນີ້ພີ່ນ້ອງເນາະ. ໝື່ນກວ່າ ເປັນເງິນລາວຈັກລ້ານ? ໂອ້ຍ ໝື່ນໜຶ່ງມັນກໍ 6 ລ້ານ 6 ລ້ານປາຍ. 20,000 ຄວາຍຕົວໜຶ່ງນະ ບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ. 20,000 ປາຍ 20,000 ປາຍ. ຖ້າມັນບໍ່ເຖິງດອກ 20 ລ້ານ ມັນຢ່າງກະ 15 ລ້ານ ກໍຈັກເພິ່ນເອົາຈັກບໍ່. ກໍຄືນ້ອງຕ່າຍໄປໄທນີ້ກໍມີຄວາມຝັນບໍ່ນ້ອງຕ່າຍ? ແມ່ນ. ມີຄວາມຝັນຄືຢາກ ຢາກສ້າງເນື້ອສ້າງໂຕຫັ້ນແຫຼະ. ຢາກສ້າງເນື້ອສ້າງໂຕນີ້ເນາະຄັບພີ່ນ້ອງ. ນີ້ກໍຄືເຮືອນນ້ອງຕ່າຍເນາະ ບໍ່ທັນໄດ້ແລ້ວຊ້ຳ. ເຮືອນກໍບໍ່ທັນໄດ້ແລ້ວ ບໍ່ມີເງິນ ກຳລັງໃສ່ໄມ້ເທິງໆ ພີ່ນ້ອງ. ໃສ່ໄມ້. ຖ້າວ່ານ້ອງຕ່າຍມີເງິນກ້ອນໜຶ່ງມາຈາກປະເທດໄທ ກໍຄືຊິມາສ້າງບ້ານຢູ່ກັບພໍ່ເນາະ. ອັນນີ້ມີແຕ່ພໍ່ທຳເອງໄດ໋ນີ້. ພໍ່ທຳເອງ. ບໍ່ມີເງິນຈ້າງຊ່າງ ພໍ່ຄ່ອຍເຮັດເອົາ. ຄັບຜົມ. ຍາມໜ້າພໍ່ກໍຢຸດກ່ອນ ພໍທ່ານແຕ່ວ່າພະຍາດພໍ່ຫາຍ ມັນບໍ່ຫາຍ ມັນເຈັບມັນກໍເຈັບ ມັນບໍ່ເຈັບກໍເຮັດ. ຄັບ. ຢາກໄດ້ເຮືອນໃຫ້ລູກ ຢາກສ້າງບ້ານໃຫ້ລູກ ໃຫ້ລູກຕາຍນະ. ຄັບຜົມ. ລູກຕາຍ ພໍ່ຢາກສ້າງໃຫ້ລູກ ຄວາມພໍ່ຊີວິດຍັງ ຊີວິດພໍ່ຍັງ ພໍ່ກໍຢາກສ້າງໃຫ້ລູກ. ຄືພໍ່ນີ້ເປັນຫ່ວງຫຼາຍເນາະ ຖ້າວ່າໄປໄທເນາະ ຜູ້ຍິງຄົນດຽວພີ່ນ້ອງເນາະ. ນ້ອງຕ່າຍກໍເປັນຫ່ວງພໍ່ທາງບ້ານເນາະ ໄປໄທ. ແມ່ນ ເປັນຫ່ວງ. ເພິ່ນເອີ້ນວ່າຈັ່ງໃດ ອັນລູກຫຼານນະ ພາສາໄທ ລູກຄົນເລັກ. ລູກຄົນເລັກ ເພາະວ່າລູກຕາຍເປັນລູກຄົນເລັກ. ໂອ້ ຖ້າວ່າເປັນພາສາໄທນີ້ບໍ່? ລູກຄົນເລັກ. ລູກຄົນເລັກ. ລູກຜູ້ສຸດທ້າຍ ຄົນເລັກ. ຄົນເລັກພີ່ນ້ອງເນາະ. ພໍ່ເປັນຫ່ວງນຳລູກ ພໍ່ເປັນຫ່ວງຫຼາຍ. ຄັບຜົມເນາະ. ນ້ອງຕ່າຍໄດ້ຢາກຝາກຫຍັງເຖິງ FC ເນາະ ທີ່ເພິ່ນຄອມເມັນມາເນາະ? ກໍຢາກຝາກຂອບຄຸນຫຼາຍໆເດີ ທີ່ຕິດຕາມ ແລະ ເປັນກຳລັງໃຈຄອບຄົວນ້ອງຕ່າຍເນາະ ກະທີ່ເອັນດູພໍ່ເນາະພີ່ນ້ອງ ກະຂອບຄຸນຫຼາຍໆເນາະ. ຂອບຄຸນຫຼາຍ ໆ ແລະກະຂອບຄຸນທຸກການຕິດຕາມ ຫຼືວ່າການເບິ່ງໂຄສະນາຫຼາຍໆເດີເນາະ. ນ້ອງຕ່າຍເດ້ ຍັງຢາກໄປໄທອີກຢູ່ບໍ່? ຢາກໄປຢູ່ບໍ່? ກະຖາມສາມເທື່ອແລ້ວ. ຢາກໄປ. ໂອ້ຍເນາະ. ພໍ່ກໍຍັງຢາກໄປຄືກັນ. ຢາກໄປເນາະ ຢາກພາພໍ່ໄປເນາະ. ຢາກໄປແຫຼະ ຢາກໄປ ແຕ່ວ່າຕ້ອງຖ້າແບບແລ້ວພາລະອີ່ຫຍັງກ່ອນ. ຄັບຜົມ. ນີ້ເນາະຄັບພີ່ນ້ອງເນາະ ນີ້ກໍຖືວ່າເປັນພາບໜຶ່ງເນາະ ທີ່ອົບອຸ່ນພີ່ນ້ອງເນາະ ເປັນພາບທີ່ອົບອຸ່ນ ໜ້າຮັກເນາະ. ກໍໂອເຄຄັບພີ່ນ້ອງເນາະ ສຳລັບຄລິບນີ້ກໍຈະບໍ່ມີຫຍັງຫຼາຍເນາະ. ມື້ນີ້ກໍຄືມາສຳພາດພໍ່ວ່າຢາກໄປໄທຫຼືບໍ່ ແລ້ວກໍມາຖາມຄວາມຮູ້ສຶກນ້ອງສາວເນາະ ນ້ອງຕ່າຍ ເຊິ່ງວ່າເພິ່ນເຄີຍມາແຕ່ໄທພີ່ນ້ອງເນາະ. ໄດ້ເຫັນຫຍັງແດ່ເນາະ ເຫັນບ່ອນສະຖານທີ່ເພິ່ນວ່າສວຍໆງາມໆ ສົມມຸດວ່າເຫັນລົດໄຟນີ້ກໍຢາກພາພໍ່ໄປທ່ຽວແມ່ນບໍ່? ໄປທ່ຽວຫຼາຍໆບ່ອນເນາະພີ່ນ້ອງ. ຄືຢູ່ໄທນີ້ມີແຫຼ່ງວັດທະນະທຳເດ້ນ້ອງຕ່າຍ ແຫຼ່ງວັດທະນະທຳທີ່ສວຍງາມເດ້. ມີວັດວາອາຮາມ ໂອ້ ງາມອີ່ຫຼີບ້ານເພິ່ນເນາະ ທີ່ວ່າບ່າວເອິກເຄີຍໄປສຳຜັດໂດຍຕົວຈິງເນາະຄັບພີ່ນ້ອງ. ເອົາເນາະຄັບພີ່ນ້ອງເນາະ ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍເນາະຄັບພີ່ນ້ອງ ກໍຝາກຕິດຕາມ EP ໃໝ່ນີ້ເດີຄັບພີ່ນ້ອງເນາະ. ສຳລັບມື້ນີ້ກໍຊິຂໍຕົວລາໄປກ່ອນຄັບພີ່ນ້ອງ. ຂອບຄຸນຄັບ ບາຍບາຍ.